ແຂວງວຽງຈັນ ໄດ້ຈັດພິທີເປີດຊຸດຝຶກອົບຮົມຍົກລະດັບສີໄມ້ລາຍມືການຕ່ຳຫູກລາຍນາກ ໃຫ້ຊາວຊ່າງຫັດຖະກຳໃນຊື່ໂຄງການ ປັບປຸງ ແລະ ພັດທະນາສີໄມ້ລາຍມືດ້ານຫັດຖະກຳໃນຍຸກ New Normal. ພິທີດັ່ງກ່າວໄດ້ຈັດຂຶ້ນທີ່ສູນຫັດຖະກຳຕ່ຳແຜນບ້ານໂພນໝີ່ ໂດຍການເຂົ້າຮ່ວມຂອງປະລິນຍາເອກ ບຸນເພັງ ສີບຸນເຮືອງ ຜູ້ອຳນວຍການກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ມີຕາງໜ້າຈາກພະແນກອຸດສາຫະກຳ ແລະ ການຄ້າແຂວງວຽງຈັນ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງວຽງຄຳ, ພ້ອມດ້ວຍຄູຝຶກ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານນາງ ສົມເພັດ ໂຄດສີເມືອງ ຜູ້ອຳນວຍການສູນຫັດຖະກຳຕ່ຳແຜນບ້ານໂພນໝີ່ ກ່າວວ່າ ໃນປີ 2022 ທາງສູນຫັດຖະກຳຕ່ຳແຜນບ້ານໂພນໝີ່ ໄດ້ຮັບທຶນນຳກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຊື່ໂຄງການ ປັບປຸງ ແລະ ພັດທະນາສີໄມ້ລາຍມືດ້ານຫັດຖະກຳໃນຍຸກ New Normal ໂດຍການຈັດຝຶກອົບຮົມຍົກລະດັບ ແລະ ພັດທະນາດ້ານສີມືໃຫ້ຊາວຊ່າງຫັດຖະກຳ ເປັນຕົ້ນແມ່ນ ຝຶກອົບຮົມການມັດໝີ່, ຍ້ອມສີທຳມະຊາດ ແລະ ຕ່ຳຫູກ, ຝຶກອົບຮົມຫຍິບກະເປົາ, ຝຶກອົບຮົມການຫຸ້ມຫໍ່ ແລະ ການຂຽນເລື່ອງລາວສິນຄ້າ. ຜົນສຳເລັດໃນໂຄງການນີ້, ທາງສູນໄດ້ສົ່ງຜະລິດຕະພັນເຂົ້າປະກວດແຂ່ງຂັນຜະລິດຕະພັນຫັດຖະກຳດີເດັ່ນປະຈຳປີ 2022 ເຄື່ອງທີ່ລະນຶກ ຈົນສາມາດຍາດໄດ້ລາງວັນເຊັ່ນ ລາງວັນທີ 1 ສາຍພື້ນເມືອງ ຈາກທ່ານປ້າ ນາລີ ສີສຸລິດ ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ, ພ້ອມກັບລາງວັນພິເສດແນວຄວາມຄິດການອອກແບບກ່ອງຜະລິດຕະພັນ ຈາກກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ. ຈາກຜົນງານ ແລະ ຜົນສຳເລັດຈາກໂຄງການທີ່ກ່າວມານັ້ນ, ທາງຂັ້ນເທິງກໍຄືກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ເຫັນຄວາມສຳຄັນມາໃນຄັ້ງນີ້, ທາງສູນຫັດຖະກຳຕ່ຳແຜນບ້ານໂພນໝີ່ ຈຶ່ງໄດ້ຮັບທຶນໂຄງການເປັນຄັ້ງທີ 2 ຍົກລະດັບສີໄມ້ລາຍມືການຕ່ຳຫູກລາຍນາກ ໃຫ້ຊາວຊ່າງຫັດຖະກຳແຂວງວຽງຈັນ, ເຊິ່ງຈະໄດ້ມີການຝຶກອົບຮົມຍົກລະດັບສີໄມ້ລາຍມືໃຫ້ຊາວຊ່າງຫັດຖະກຳຢູ່ພາຍໃນແຂວງຈຳນວນ 19 ຄົນ ທີ່ມາຈາກເມືອງວັງວຽງ, ເມືອງໂພນໂຮງ, ເມືອງແກ້ວອຸດົມ ແລະ ເມືອງວຽງຄຳ, ເລີ່ມແຕ່ວັນທີ 9 ພຶດສະພາ ຫາວັນທີ 3 ມິຖຸນາ 2025 ເປັນເວລາ 26 ວັນ. ການໄດ້ຮັບທຶນສະໜັບສະໜູນ ໂດຍສະເພາະແມ່ນກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແມ່ນມີຜົນປະໂຫຍດອັນໃຫຍ່ຫຼວງແກ່ສູນຫັດຖະກຳຕ່ຳແຜນບ້ານໂພນໝີ່ ກໍຄືຊາວຊ່າງຫັດຖະກຳແຂວງວຽງຈັນ ເພາະໄດ້ມີໂອກາດໄດ້ຍົກລະດັບດ້ານສີມືໃຫ້ມີຄຸນນະພາບ, ໄດ້ຮຽນຮູ້ສິ່ງໃໝ່ໆ, ຜະລິດສິນຄ້າໃຫ້ມີຄວາມຫຼາກຫຼາຍ, ໂດຍສະເພາະແມ່ນຜະລິດຕະພັນທີ່ມີລາຍນາກ ເພື່ອຕອບສະໜອງຄວາມຕ້ອງການຂອງສັງຄົມ.